ປັນຈັ່ງໃດເອື້ອຍ? ແຕ່ກີ້ວ່າຊິອອກບໍ່? ເສຍວ່າຊິອອກບໍ່ແຕ່ກີ້ນະ ຫຼືວ່າຈັ່ງໃດ? ວ່າຊິໄດ້ອອກຫັ້ນແຫຼະ ບາດນີ້ກໍຈັກຊິໄດ້ອອກບໍ່ໄດ້ອອກຫັ້ນນະ ມັນກໍຍັງບໍ່ຈັກ ກໍໄດ້ເສຍໄປຊື່ໆ ເສຍໄປແລ້ວເງິນ ຫຼາຍເຕີບບໍ່? 10 ລ້ານນີ້ແຫຼະ 9 ລ້ານປາຍແລ້ວເນາະ ຊ່ຳວ່າ 10 ແລ້ວ ແມ່ນຢູ່ນະ. ອໍ ໂຕ ເງິນທາສີກັບນັ້ນໂຕຜູ້ໃຫຍ່ເພິ່ນໃຫ້ ບໍ່ໄດ້ເຫຼືອຈັກກີບ ເມື່ອຍຊື່ໆ ບໍ່ຖືກໃຜກໍບໍ່ຈັກ ຄືວ່າຫັ້ນແຫຼະ. ແມ່ນໆ ຂອບໃຈ. ເຖິງທາງພຸດກໍບໍ່ແມ່ນລູກລາວດອກ ແລ້ວກໍຍັງຮັກຍັງແພງ ຍັງສູ້ໄປນຳກັນ ຫາເງິນມາໄດ້ ແບບຄືເພິ່ນວ່າມັກແມ່ມັນແລ້ວ ຕ້ອງມັກລູກມັນນຳ ວ່າຊັ້ນແຫຼະເນາະ ແມ່ນບໍ່ຊ່າງພຸດ? ແມ່ນແຫຼະ. ຜິດແລ້ວແບບ ບໍ່ຜິດເດ້ເນາະ ບໍ່ໄດ້ເດ້ເນາະ ຮັກແຕ່ແມ່ມັນບໍ່ໄດ້ເດ້ເນາະ. ຮຽນບໍ່ເດີ ບັດນີ້ມັນຖືກໂພດ ມັນຖືກໂພດເນາະ. ແມ່ນ. ເຂົາກໍມີລູກມີຫຍັງເນາະ ແມ່ນໆ ກໍເຫັນຢູ່ເນາະ ແມ່ນ. ເອົາໄປແລ້ວກໍຮັກໝົດຫັ້ນແຫຼະ. ລຳບາກກໍລຳບາກນຳກັນ ຄືວ່າຫັ້ນແຫຼະ. ຂ້ອຍກໍຍັງສົງສານລາວ ບໍ່ແມ່ນມາຂຸດນີ້ເນາະ. ມາລຳບາກດ້ວຍກັນ ກໍດີໃຈຄືກັນ. ເຈົ້າຄິດຜິດບໍ່ທີ່ມາເອົາກັບຂ້ອຍບໍ່ໄດ້ເນາະ? ເລືອກບໍ່ໄດ້ເດ້ ຄິດຢູ່ເດ້ ບາງຄັ້ງບາງຄາວກໍຄິດບາບລູກຄິດບາບເມຍຢູ່ໄດ໋ ທີ່ວ່າເຮົາພາລູກເມຍມາລຳບາກ. ໂດຍ ກາບທັກທາຍສະບາຍດີ ກາບສະບາຍດີ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດອຸທຸມພອນຄືເກົ່າເດີພີ່ນ້ອງເດີ. ຈັ່ງໃດກໍຄືວ່າເດີເນາະ ພໍ່ແມ່ພີ່ນ້ອງ FC ທີ່ວ່າໄດ້ເບິ່ງໄດ້ຊົມຄລິບຂອງບ່າວຈິດເນາະ. ປັດຈຸບັນນີ້ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ສຸຂະພາບເຂັ້ມແຂງເດີພີ່ນ້ອງເດີເນາະ. ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງກະຊິເຂົ້າໄປເບິ່ງທາງ ອັນນ່າ ນ້ອງດາວເພິ່ນເນາະ ເປັນຈັ່ງໃດ ຢູ່ເຮືອນຢູ່ຊານບໍ່? ພໍດີວ່າ ຄືເວົ້າເນາະ ເຫັນທາງຄອມເມັນເນາະ FC ເພິ່ນໄດ້ ອັນນ່າ ຄອມເມັນກັນເຂົ້າມາ ບ່າວຈິດເອີຍ ໄປຫານ້ອງນິວແດ່ເດີ ວ່າຊັ້ນ. ບ່າວຈິດເອງກໍຫາກໍຮູ້ຫວ່າງໜຶ່ງນີ້ພີ່ນ້ອງເນາະ ວ່າທາງນ້ອງໝາຍເພິ່ນໄປເຮັດວຽກເຮັດງານ ກໍຖືວ່າຊົມເຊີຍພີ່ນ້ອງເອີຍເນາະ ຖືວ່າຫາເງິນຫາຄຳ ລ້ຽງປາກລ້ຽງທ້ອງເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ ເຮົາບໍ່ຢູ່ຊື່ໆເນາະ ຢູ່ລ້າໆ ບໍ່ມີ ອັນນ່າ ເງິນມີຄຳໃດເນາະ. ກໍເລີຍວ່າ ເຫັນໄດ້ຍິນນ້ອງເພິ່ນວ່າ ອອກໄປຫາເຮັດວຽກເຮັດງານ ຊື້ເຂົ້າຊື້ນ້ຳກິນ ກໍຖືວ່ານ້ອງເພິ່ນກໍມີຄວາມຂະຫຍັນຢູ່ຫັ້ນນະພີ່ນ້ອງເອີຍ. ກໍຄືວ່າດຽວຊິໄປຫາທາງ ອັນນ່າ ບ້ານນ້ອງດາວກ່ອນ ຄືວ່າຜູ້ຊ່ວຍຢູ່ຫັ້ນເນາະ. ດຽວຊິວ່າກັນເນາະ ຄືງຽບໆ ທາງຊ່າງແກ້ວ ນ້ອງຊາລາ ບໍ່ຢູ່ເຮືອນຢູ່ຊານບໍ່ພີ່ນ້ອງເອີຍ. ຕັ້ງໃຈມາຫາເພິ່ນນະ ມື້ນີ້ກໍໄດ້ ກະເບິ່ງເດີພີ່ນ້ອງເດີເນາະ. ດຽວຊິໄປຫາທາງຊ່າງພຸດກ່ອນ ຊິພາກັນໄປໃສເນາະນີ້ເນາະ. ນ້ອງດາວເພິ່ນຢູ່ເຮືອນບໍ່ລະ? ມາອັບເດດກ່ອນພີ່ນ້ອງເນາະ ເລັກໆນ້ອຍໆ ເພາະວ່າໃນເລື່ອງວຽກການງານທາງບ້ານນ້ອງດາວ ບ່າວຈິດເອງກໍສຳເລັດເສັດສິ້ນເບິດເປັນທີ່ຮຽບຮ້ອຍແລ້ວລະ. ເບິດເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຈັ່ງໃດກໍຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ບາງຄັ້ງບາງຄາວ ອາດຊິບໍ່ໄດ້ມາລຸມາດັນມາເລື້ອຍຄືແຕ່ກ່ອນເດີພີ່ນ້ອງເດີເນາະ. ເນື່ອງຈາກວ່າໄປວຽກໄປງານຢູ່ທາງອື່ນ ທາງບ່າວຈິດເອງກໍມີແຕ່ຊິບັດມື້ມາ ກໍຊິມາອັບເດດໃຫ້ກັບ FC ນີ້ແຫຼະ ໄປຊອກວຽກຊອກງານ ນັ້ນແຫຼະພີ່ນ້ອງເອີຍ. ບັດນີ້ໃນເລື່ອງຂອງທາງຜູ້ຊ່ວຍກັບຊ່າງພຸດ ບາດນີ້ກໍໄດ້ ເອົາ ກາບທັກທາຍສະບາຍດີ ສະບາຍດີ ສະບາຍດີ. ໃກ້ຊິຮອດຍາມລົງໄຮ່ລົງນາແລ້ວບາດນີ້ ໂອ້ຍເນາະ. ເຮືອນຊານກໍຍັງບໍ່ທັນແລ້ວຢູ່ ທາງອັນນ່າຜູ້ຊ່ວຍ ເນາະ ນ້ຳກໍຖ້ວມແລ້ວ ນ້ຳກໍຖ້ວມ ນ້ຳກໍອ່າງແລ້ວວ່າຊັ້ນ. ກໍມີ FC ເພິ່ນວ່າຢູ່ໃດ໋ ບ່າວຈິດເອີຍ ວ່າຊັ້ນ ອັນນ່າ ເບິ່ງແດ່ເດີ ວ່າຊັ້ນ ໄປອັບເດດເຮືອນຂອງຜູ້ຊ່ວຍເພິ່ນແດ່ ວ່າຊັ້ນຫັ້ນນະພີ່ນ້ອງເອີຍ. ບ່ອນຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແດ່ເດີ ວ່າຊັ້ນ. ເອົາ ໄດ້ແຕ່ບຸນວາສະໜາໄດ໋ຊ່າງພຸດເອີຍ ແມ່ນເນາະ. ແມ່ນ ຖ້າຫາກວ່າຜູ້ຫຼັກຜູ້ໃຫຍ່ເພິ່ນ ຊົດຊ່ວຍກໍດີໃຈນຳຫັ້ນນະ. ແຕ່ວ່າຄືປັດຈຸບັນນີ້ຄືມີແຕ່ກໍ່ແອວເທຄານໄດ້ຊື່ແມ່ນບໍ່? ໂດຍ. ຄືປັດຈຸບັນນີ້ ໃນເລື່ອງບລັອກເຮົາກະບໍ່ພໍບໍ່? ພໍຢູ່ບໍ່? ໃນເຮືອນເຈົ້າໄດ້ ຖາມເລື່ອງເຮືອນເຈົ້າໄດ້ນີ້. ບລັອກບໍ່? ບລັອກໝົດແລ້ວໄດ໋. ໝົດແລ້ວແມ່ນບໍ່? ໂດຍ. ຈະໝົດແລ້ວ ຮອດເບີ 10 ປາຍກ່ອນເນາະ. ບໍ່ພໍເນາະ. ມັນຊິຢູ່ໃນປະມານຈັກພັນ ຮອດບໍ່ພັນ? ປະມານພັນເນາະ. ພັນນີ້ລະ. ປະມານ 1000 ກ້ອນ ພີ່ນ້ອງເອີຍ. ມາຖາມໄວ້ກ່ອນ ຖາມຂ່າວ ຖາມຂ່າວນີ້ແຫຼະເນາະ ວ່າຊິ ຖາມຂ່າວກໍດີໃຈ. ແມ່ນ ວ່າຊິກາຍໄປປຸດບຸດ ຄືວ່າຊົນຊາຍຢູ່ຫັ້ນນະ ກໍຊິວ່ານີ້. ເອີ ວ່າແນ່ ເມືອນີ້ຊິອາບນ້ຳກາງ ເນາະ ແພງເລີຍຕິ. ເອີ ແດດນີ້ຍັງຊິກາຍໄດ້ແລ້ວ ເນາະ. ເຫັນແລ້ວເພິ່ນ. ມີແຜນວ່າຊິເຮັດຫຍັງ ເຮັດຫຍັງຕອນນີ້? ເທ ເທອັນນີ້ບໍ່? ແມ່ນ. ເອີ ເຮັດນັ້ນເພິ່ນບໍ່ມີໄມ້ ຍັງ ໄມ້ຍັງບໍ່ມາ. ເຮັດຫຍັງກໍ? ແທງນ້ຳ ແທງນ້ຳ. ໄມ້ຫຍັງ? ໄມ້ເຮັດຂ້າງຄືຈັ່ງນີ້. ມີບໍ່ໄມ້ນະ ມີບໍ່? ມີແລ້ວ ມີແລ້ວ. ບໍ່ມີໄມ້ກໍບໍ່ເປັນແລ້ວ ກໍມີແລ້ວເນາະ. ເອີ ແຕ່ວ່າຕອນນີ້ໄດ້ມີບໍ່ນີ້? ບໍ່ມີ ບໍ່ມີ ຍັງບໍ່ທັນໄດ້ມາ. ມີແຕ່ເສົາບາກຈັ່ງແລ້ວຮຽບຮ້ອຍ ຄຸມແລ້ວກໍເທຄຸມໃຫ້ເລີຍ. ນ້ອງຈ້ອຍເພິ່ນເອົາໄມ້ທຳມະດາບໍ່? ເອີ ທຳມະດາ ແລ້ວນ້ອງດາວເດ້ຫະ ໄມ້ແດງບໍ່? ວ່າຈະໄດ້ໄມ້ແດງ. ເອີ ແຕ່ວ່າໄປຫາຖົວມາແລ້ວ ສອງສາມບ່ອນແລ້ວ ນຳໂຮງງານໂຮງເລື່ອຍເພິ່ນ. ມັນຢາກຍາກໄດ໋ເນາະ. ແມ່ນ ເລາະຫາເບິ່ງກໍບໍ່ມີໄມ້ນະ. ຢາກຍາກໄດ໋ພີ່ນ້ອງເອີຍ. ມາຍ່າງ ມາຍ່າງແລ້ວພໍໄດ້ຢູ່. ໄມ້ແດງແຫຼະ ຢາກອຶດແຫຼະ ເນາະ. ເຮີ້ຍ ພີ່ນ້ອງເອີຍ ເອົ້າ ຊັ້ນເນາະ ມີແຕ່ວ່າເບິ່ງໄປໄດ້ຊະ ມັນກະຊັກຊ້າແດ່ ກະເຮັດຈັ່ງໃດຊະ. ແມ່ນ. ຕົວນີ້ມັນກະຊິຊ້າໆແດ່ເດີ ຄືຊັ້ນນະ ພີ່ນ້ອງເອີຍ. ກະ ເອົ້າ ມີແຕ່ຈັ່ງໃດກະພາວະນາຫັ້ນແຫຼະ ຂໍໃຫ້ເຮືອນຊານນັ້ນເປັນແລ້ວຄືລູກຄືເຕົ້າໝູ່ເນາະ. ເຫັນວ່າເຮົາກາຍໄປກາຍມາຢູ່ແບບນີ້ກໍຄິດເຫັນຢູ່ພີ່ນ້ອງເອີຍເນາະ ຄິດເຫັນຄວາມດຸໝັ່ນຂະຫຍັນຫັ້ນແຫຼະ ຕັ້ງໃຈ ຊັ້ນແລ້ວເຮົາບອກຢູ່ບໍ່ໃຫ້ຟ້າວເຮັດ ບໍ່ໃຫ້ຟ້າວເຮັດງາມໂພດ ບໍ່ຢູ່ ມັນຊິເບິດ ບໍ່ຢູ່ ເຮັດເຮືອນຕົວເອງເບິດບາດນີ້. ມັນຄວາມງາມ. ເວົ້າຫຍອກນີ້ແຫຼະພີ່ນ້ອງເອີຍ ເວົ້າຫຍອກເນາະ. ກໍມີແຮງເຄື່ອນດິນເນາະ. ແມ່ນ. ມີແຮງເນາະ ກໍໄດ້ແຫຼະ ນັ່ງຢູ່ເນາະ ຄົນເມື່ອຍ ບໍ່ຢາກເວົ້າ ບໍ່ຢາກວ່າແລ້ວ ຄົນເມື່ອຍ. ເອີ ກໍມາອັບເດດນີ້ແຫຼະພີ່ນ້ອງເອີຍ FC ເພິ່ນກໍໃຫ້ກຳລັງໃຈຢູ່ເດີເນາະ ໃນສ່ວນ ກໍຫຼາຍຫັ້ນແຫຼະເນາະ. ເທລົງມາຮອດໃສນີ້? ຮອດພີ້ແລ້ວ. ເອີ ປະມານນີ້ແຫຼະ ປູນ 10 ສອບ. ປູນ 10 ສອບບໍ່ເນາະ? ໂດຍ. ຄັນຊິຮອດພີ້ກໍບໍ່ໄດ້ທາງເນາະ. ບໍ່ໄດ້ແລ້ວເນາະ. ໄປຮອດພີ້ແລ້ວ ເທໄປກໍມັນກໍວ່າແລ້ວມັນຫົນທາງເນາະ. ແມ່ນໆ ບໍ່ ເທມາສົມຄວນ ເອົາພໍສົມຄວນ ເພາະວ່າກາຍທາງມານີ້ ບາງຄັ້ງບາງຄາວເຂົາຂັບລົດກາຍມາກາງຄືນ ພະລາດບຸ້ມ ເຮັດຈັ່ງໃດລະ ຈະໄດ້ຄຳເຮັດເນີນເອົາ. ແມ່ນແລ້ວກໍເຮັດເນີນ. ເນີນຢູ່ ແຕ່ວ່າບໍ່ໃຫ້ໄກ. ເລື່ອງດິນເຮົາຈະໝົດແລ້ວ ແຕ່ ບໍ່ກ້າເດ້ເນາະ. ເທຂຶ້ນລົງມາຊື່ ເທໃຫ້ຂຶ້ນງ່າຍຫັ້ນນະ. ໂດຍ ໂດຍ. ມັນກໍຮອດກົກເຕົາປູນນະບໍ່ພໍ່ເນາະ ເນາະ ວ່າຈິ ເອີ ແລ້ວກໍຊິປະມານນີ້ນີ້. ເອີ ທຳມະດານີ້ນະ ເອົາທຳມະດາກໍໄດ້ແຫຼະ. ຄືມີແຜນການວ່າຊິເທເດີພີ່ນ້ອງເດີເນາະ. ນັ້ນແຫຼະ ຈັ່ງວ່າເອົາມາອັບເດດຖາມໄຖ່ໃນເລື່ອງຂອງທາງຜູ້ຊ່ວຍເນາະ ກັບທາງຊ່າງພຸດ ໃນເລື່ອງເຮືອນຊານລານແປ້ນແຫຼະ ຖາມຂ່າວຖາມຄາວ ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ. ແຕ່ວ່າໃນເລື່ອງງົບນີ້ຄືບໍ່ມີແລ້ວແມ່ນບໍ່? ໂດຍ. ເບິດແລ້ວແຫຼະພີ່ນ້ອງເອີຍເນາະ. ຫຼືວ່າສົມມຸດວ່າມັນຮອດຍາມດຳນາເດ້ຊະ ເຮັດແມ່ນບໍ່? ຍາມນາກໍບໍ່ກ່ຽວໄດ້ ບໍ່ກ່ຽວບໍ່? ບໍ່ກ່ຽວ ເຮັດຕະຫຼອດເລີຍແມ່ນບໍ່? ເຮັດຕະຫຼອດ. ເອີ ບໍ່ມີບ່ອນຢູ່ເນາະ ແຮງຢາກໃຫ້ມັນແລ້ວເລີຍຕິ. ໃຫ້ແລ້ວແຫຼະ. ບໍ່ກ່ຽວກັບຍາມດຳນາແມ່ນບໍ່? ກ່ຽວ ນາກໍບໍ່ຫຼາຍ. ເອີ ນາກໍພຸ້ນ ເດືອນ 7 ເດືອນ 8 ພຸ້ນ. ກໍດຳທິດໜຶ່ງທິດປາຍກໍແລ້ວ ຄັນຝົນຕົກໃຫ້. ຄຳວ່າປັດຈຸບັນນີ້ຍັງ ໂອ້ ຍັງໄດ້ເວລາ ຄຳວ່າກໍ່ກໍແລ້ວພຸ້ນຈັກຕິ. ແລ້ວໝົດ. ເອີ ບໍ່ ມາຖາມເບິ່ງກ່ອນເນາະ. ເວົ້າພື້ນ ເວົ້າໃຫ້ຟັງ ເວົ້າໃຫ້ຟັງຊື່ ກໍເລື່ອງໄຮ່ເລື່ອງນາຫັ້ນບໍ່ກ່ຽວ. ໂອ້ ເພາະວ່າລູກກັບເພິ່ນຊິມາແລ້ວ. ໂອ້ ເພິ່ນຊິມາແລ້ວກໍ ຄັນເຮັດໄຮ່ເຮັດນາກໍໃຫ້ເພິ່ນເຮັດກໍໄດ້. ມັນບໍ່ຫຼາຍ ຂ້າວລະ 10 ລະ 20 ສອບເນາະ. ໂອ້ຍ 10 20 ມັນບໍ່ຫຼາຍຊະເນາະ. ແມ່ນ ບໍ່ໄດ້ ບໍ່ໄດ້ ບໍ່ມີຂ້າວຫຼາຍໄດ້ ບໍ່ໄດ້ໄດ້ ນີ້ກໍໝົດແຕ່ດົນແລ້ວ ຂ້າວກິນກໍ ເຂົ້າກິນກໍເບິດເດ້ຕິ ບໍ່ກຸ້ມຊ້ຳເນາະ. ແມ່ນ. ມີແຕ່ຫາເງິນເອົານີ້ແຫຼະບາດນີ້ຕິ. ຊື້ເຂົ້າແດ່ ຊື້ ຢາ ສອງເຖົ້າເພິ່ນມາແຕ່ໃສເດ້ນະເນາະ. ສະບາຍດີ ສະບາຍດີ ສະບາຍດີ. ມາແຕ່ໃສນະ? ມາແຕ່ເຮືອນ ມາແຕ່ເຮືອນ ເຮືອນໄປອັນນັ້ນ ຂອງຂວັນນ້ອງວີ ຂອງຂວັນ ໄປເພິ່ນຜູ້ໃຫຍ່ ແລ້ວແຫຼະ ຊື້ໄມ້ອັນນັ້ນໃຫ້ ຊື້ສັງກະສີ ໂອ້ ສັງກະສີມາກ່ອນ ເພິ່ນຊິຂະຫຍາຍຮ້ານ. ເອົາແລ້ວ ຄືດີແທ້ເນາະ ນີ້ເນາະ ດີໃຈນຳ ມາທາງນ້ອງຫຼ້າ ດີໃຈໄດ້ກິນເຝີໄປກິນ ຕ້ອງໄດ້ລອງໃນຈັກຖ້ວຍເນາະ. ໄປຊະ ໄປຖ່າຍພຸ້ນກ່ອນໄປ. ໂດຍໆ ໂອເຄ ແມ່ນແຫຼະ ປະມານນີ້ນະ ສົມມາພາຄວນນີ້ແຫຼະ ປະມານນີ້ແຫຼະ. ມາພີ້ກໍທາງລົດ ທາງລົດໄດ໋ ເພິ່ນກໍດິນເຮົາກໍໝົດແລ້ວເນາະ ຫັ້ນນະ. ແມ່ນ ຖືວ່າຄົນລະເທອັນນີ້ ແມ່ນແລ້ວ ແມ່ນຢູ່ ທຳມະດາ ທຳມະດາ ພໍດີງາມ ມາເກີນໄປ. ວ່າຊັ້ນແຫຼະ ຖ້າບໍ່ມີໄມ້ມາເຊັດແທງນະ. ຊາຍເຈົ້າແລ້ວໄດ້ຮືອອກແລ້ວຊາຍເນາະ. ເອົາຂຶ້ນໄປອີກວ່າຊັ້ນ. ຕ້ອງຊວນກັບຄືນແລ້ວ. ເອົານັ້ນແຫຼະເນາະ. ໂອເຄ ໂອເຄ ມັນແດດເນາະ ຜົມມັນບົດນີ້ ໂອ້ຍເນາະ. ໂອ້ຍ ຢອກເນາະ. ໃຫ້ນ້ອງດາວຢູ່ຢູ່ບໍ່? ເພິ່ນບໍ່ຢູ່ໄດ້ ເພິ່ນອອກເຮັດງານ ໄປເຮັດງານ. ງານຫຍັງ? ອັນໄປປູກະເບື້ອງເຮືອນຢູ່ໃນບ້ານນັ້ນແຫຼະ. ໂອ້ ເພິ່ນກໍໄປຫາເງິນ ເພິ່ນກໍບໍ່ໄດ້ເພິ່ນ ເງິນຄືກັນເນາະ ພໍໄດ້ໃຊ້ຄ່ານ້ຳຄ່າໄຟ ພໍໄດ້ຊື້ບັດເຕີມເງິນ ແມ່ເອີຍ ເພິ່ນວ່າ. ຢູ່ຊັ້ນແຫຼະເນາະ ໄປຊີ້ແຫຼະ ດີແຫຼະພີ່ນ້ອງເອີຍ. ເອົາເນາະ ເຮົາອອກໄປເຮັດວຽກເຮັດງານນຳເນາະ ແມ່ນ FC ເພິ່ນກໍຊິບໍ່ຄິດຫຍັງຫຼາຍ ຄືນ້ອງ ຄືເວົ້າວ່າກະເບື້ອງ ກະເບື້ອງ ໃຫ້ເພິ່ນໄປປູຫັ້ນບໍ່ມື້ນີ້. ຄື ແມ່ນ ຄືນ້ອງໝາຍນີ້ແຫຼະນີ້ ນ້ອງໝາຍກໍຍັງໄປໄດ້ ກໍຍ້ອນວ່າເຮົາຊິຖ້າແຕ່ຜູ້ໃຫຍ່ຢ່າງດຽວກໍບໍ່ໄດ້ເນາະ ເຮົາຕ້ອງຕົວເອງນຳ. ແລ້ວກໍຄືກັນແຫຼະ ແລ້ວວຽກນີ້ກໍຊິ ບໍ່ແຫຼະ ມຸ່ງໜ້າເຂົ້າໄປຫາກັນ. ອ້າວ ອັນນີ້ກໍງານເຮົາໄດ໋ນີ້ ງານໄດ໋ນີ້ ງານຫາເງິນຫາຄຳແລ້ວແບບນີ້ນະ ຖືວ່າ ໂອ້ຍ ເຮັດໄດ້ແລ້ວ ໂອ້ ຂ້ອຍແຮ່ງຢາກແລ້ວແຫຼະ. ດຽວເອົາຕັ້ງໃຈເຮັດເນາະ ເຮັດແລ້ວ ແລ້ວກໍຖືວ່າເຮົາໄປຊອກເຮັດແນວອື່ນພີ່ນ້ອງເອີຍ. ເອົາ ມີແຕ່ວ່າເຮັດຖ້າ ດຽວຂ້ອຍໄປອັບເດດຫັ້ນກ່ອນຈັກໜ້ອຍເນາະ ດຽວຊິລົງມາໂອ້ລົມນຳພີ່ນ້ອງເອີຍ. ໂດຍໆ ມາເບິ່ງກ່ອນຊັ້ນເນາະ FC ທຸກໆທ່ານ ໃນເລື່ອງຂອງທາງບ້ານນ້ອງດາວນີ້ກໍຖືວ່າຍັງຖ້າໄມ້ວ່າຊັ້ນນະ ໄມ້ໃນເລື່ອງຂອງການເພິ່ນຈະເອົາໄມ້ແຂງໆບໍ່ ຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ. ສ່ວນທາງນ້ອງດາວນີ້ບໍ່ຢູ່ເດີພີ່ນ້ອງເດີເນາະ ເນື່ອງຈາກວ່າໄປຫາເງິນຫາຄຳ ດີຫຼາຍ ດີຫຼາຍ ວ້າ ເນາະ ວ່າຊິເຂົ້າໄປອັບເດດເບິ່ງເຮືອນຄົວ ລັອກໄວ້ກ່ອນແລ້ວວ່າຊັ້ນພີ່ນ້ອງເອີຍ. ເອົາ ສ່ອງໃຫ້ FC ເຫັນກໍພໍ ຄລິບຍັງບໍ່ເຫັນເດີພີ່ນ້ອງເດີເນາະ ກໍຊິປະມານນີ້ແຫຼະ. ອັນນີ້ຈະເປັນເຮືອນຄົວເນາະ ຂອງທາງນ້ອງ ອັນນ່າ ດາວເພິ່ນ ຖືວ່າໂອເຄແລ້ວພີ່ນ້ອງເນາະ ຕາມຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້. ນີ້ຈະເປັນປູນເນາະ ປູນເທ ສ່ວນນ້ອງດາວເພິ່ນບໍ່ຢູ່ ອອກໄປເຮັດວຽກວ່າຊັ້ນຫັ້ນນະພີ່ນ້ອງເອີຍ. ກະເບິ່ງຊະເນາະ ພໍດີເລີຍຖາມໄຖ່ທັງຊ່າງພຸດກັບຜູ້ຊ່ວຍເລີຍແຫຼະ ຖາມຂ່າວ ຖາມຂ່າວໃນເລື່ອງເຮືອນຊານດານແປ້ນລາວກ່ອນ FC ເພິ່ນກະຄອມເມັນກັນເຂົ້າມາຫຼາຍ ຢາກໃຫ້ເຮືອນຊານດານແປ້ນແລ້ວເດ້ວ່າຊັ້ນພີ່ນ້ອງເອີຍ ເນາະ. ຖືວ່າເອົາເຮັດໄປກ່ອນເນາະ ສາມຊາມີເງິນມີຄຳເຮັດຂອງເຈົ້າຂອງ ພໍໄດ້ອັນນ່າ ແມ່ນ ເຮັດກະສົ່ງເງິນພາສີກັບເຮືອນຄົວນະ ກໍໄປເສຍໃຫ້ຄ່າລູກໝົດ ພໍດີເສຍຄ່າລູກ ແມ່ນ ໂອ້ຍເນາະ ລູກກໍບໍ່ໄດ້ອອກ ເປັນຈັ່ງໃດເອື້ອຍ? ແຕ່ກີ້ວ່າຊິອອກບໍ່? ເສຍວ່າຊິອອກບໍ່ແຕ່ກີ້ນະ ຫຼືວ່າຈັ່ງໃດ? ວ່າຊິໄດ້ອອກຫັ້ນແຫຼະ ບາດນີ້ກໍຈັກຊິໄດ້ອອກບໍ່ໄດ້ອອກຫັ້ນນະ ມັນກໍຍັງບໍ່ຈັກ ກໍໄດ້ເສຍໄປຊື່ໆ ເສຍໄປແລ້ວເງິນ ຫຼາຍເຕີບບໍ່? 10 ລ້ານນີ້ແຫຼະ 9 ລ້ານປາຍແລ້ວເນາະ ຊ່ຳວ່າ 10 ແລ້ວ ແມ່ນຢູ່ນະ. ອໍ ເງິນພາສີກັບນັ້ນໂຕຜູ້ໃຫຍ່ເພິ່ນໃຫ້ ບໍ່ໄດ້ເຫຼືອຈັກກີບ ເມື່ອຍຊື່ ເສຍໄປແລ້ວບໍ່ໄດ້ອອກຕິ ຜິດຫວັງ. ເພິ່ນບໍ່ທັນວ່າຫຍັງນະ ກໍຄືວ່າບໍ່ໄດ້ອອກເນາະ. ເຮົາຄືເວົ້າເສຍແທ້ເຮີ້ຍ ເພິ່ນວ່າມາແນວນັ້ນບໍ່? ບໍ່ຈັກແລ້ວ ບໍ່ໄດ້ເສຍໃຫ້ຜູ້ຊັກຈັບໄດ໋. ບໍ່? ແມ່ນ. ໂອ້ ບໍ່ໄດ້ເສຍໃຫ້ຕຳຫຼວດ ຄິດວ່າເສຍໃຫ້ຕຳຫຼວດ ບໍ່ໄດ້ເສຍໃຫ້ເຈົ້າໜ້າທີ່ເພິ່ນ ເສຍໃຫ້ຜູ້ຊັກຈັບ ເສຍໃຫ້ຜູ້ຊັກຈັບ. ເພິ່ນໄປຖອນຟ້ອງນະ ບໍ່ຈິ ໄປຖອນຟ້ອງ. ແມ່ນ. ໂອ້ ໃຫ້ເພິ່ນໄປຖອນຟ້ອງ ເພິ່ນກໍໄດ້ຕ້ອງການ ເພິ່ນຕ້ອງການ 9 ລ້ານ ກໍເລີຍຈັດໃຫ້ຈ້າເງິນນັ້ນນະ. ໂອ້ ສຸດທ້າຍນີ້ກໍໄດ້ອອກບໍ່ໄດ້ອອກກໍຍັງບໍ່ຮູ້ ມັນເປັນອັນນັ້ນແຫຼະ ກໍຊິເມື່ອຍຫຍັງວະ. ຂໍອະນຸຍາດນຳກຳເນາະ ກຳຕົກຖືກອັນພໍ່ກັບແມ່ບາດນີ້ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ເນາະ ຕົວນີ້ກໍໄດ້ ຄິດໃນໃຈວ່າ ຄິດກັບຊ່າງພຸ້ນນະ ເວົ້າວາງແຜນກັບຊ່າງພຸ້ນນະ. ເງິນ 8 ລ້ານນີ້ພໍ່ຊ່າງເອີຍ ເຮົາຫັ້ນແບ່ງໄວ້ຊື້ຢາໃຫ້ລູກແດ່ ຊື້ເຂົ້າແດ່. ແລ້ວກະວ່າຊິພາກັນຂຸດອັນຄັນນານັ້ນນະ. ໃສ່ຫ້ອງເຮືອນວ່າ ແຜນການວ່າຊິເຮັດແນວນັ້ນ ແຜນການລະຈ້າງອັນຫາລູກຫາຫຼານ ເວົ້າກັນ ຄິດນະ ຄິດໄວ້ນະ ເລີຍເບິດໄປຈ້ອຍ ເບິດຈ້ອຍບາດນີ້ ຈັກແນວຊິເຮັດບາດນີ້. ໂອ້ຍ ພີ່ນ້ອງເອີຍ ໂອ້ຍ ຂ້ອຍວ່າເມື່ອຍແລ້ວ ຈັ່ງບໍ່ໄດ້ ບໍ່ ຄັນວ່າເສຍໄປແລ້ວ ຄົນເຮົາໄດ້ກໍໄຄແນ່ໄດ໋ລະ. ແມ່ນ. ເສຍໄປແລ້ວບັດບໍ່ໝັ້ນໃຈວ່າຊິໄດ້ອອກຫຼືບໍ່ໄດ້ອອກເນາະ. ແມ່ນ. ລູກເຕົ້າ ພີ່ນ້ອງເອີຍເນາະ ເຮັດຈັ່ງໃດຊັ້ນ ເປັນຈັ່ງໃດ ຄິດຮອດເນາະ. ແມ່ນ ບໍ່ຖືກໃຜກໍບໍ່ຈັກ ຄືວ່າຫັ້ນແຫຼະ. ແມ່ນ ແມ່ນ ຂອບໃຈ. ຂະໜາດຊ່າງພຸດກໍບໍ່ແມ່ນລູກລາວດອກ. ແລ້ວກໍຍັງຮັກຍັງແພງ ຍັງສູ້ໄປນຳກັນ ຫາເງິນມາໄດ້. ແບບຄືເພິ່ນວ່າມັກແມ່ມັນແລ້ວ ຕ້ອງມັກລູກມັນນຳ ວ່າຊັ້ນແຫຼະເນາະ. ແມ່ນບໍ່ຊ່າງພຸດ? ແມ່ນແຫຼະ. ບໍ່ ຜິດແຫຼະແບບ ບໍ່ຜິດເດ້ເນາະ. ບໍ່ໄດ້ເດ້ເນາະ ຮັກແຕ່ແມ່ມັນບໍ່ໄດ້ເດ້ເນາະ. ມັນຖືກໂພດ ມັນຖືກໂພດເນາະ. ແມ່ນ. ເຂົາກໍມີລູກມີຫຍັງເນາະ. ແມ່ນໆ ກໍເຫັນຢູ່ເນາະ. ແມ່ນ. ເອົາໄປແລ້ວກໍຮັກໝົດຫັ້ນແຫຼະ. ລຳບາກກໍລຳບາກນຳກັນ ຄືວ່າຫັ້ນແຫຼະ. ຂ້ອຍກໍຍັງສົງສານລາວ ເບິ່ງແດ່ມາຂຸດນີ້ເນາະ. ມາລຳບາກດ້ວຍກັນ ກໍດີໃຈຄືກັນ. ເຈົ້າຄິດຜິດບໍ່ ທີ່ມາເອົາກັບຂ້ອຍບໍ່ໄດ້ເນາະ. ເລືອກບໍ່ໄດ້ເດ້ ຄິດຢູ່ເດ້ ບາງຄັ້ງບາງຄາວກໍຄິດບາບລູກຄິດບາບເມຍຢູ່ໄດ໋ ທີ່ວ່າເຮົາພາລູກເມຍມາລຳບາກ. ບາງຄັ້ງບາງຄາວກໍ ເຮົາກໍຊິວ່າຈັ່ງໃດຊະ ເຮົາມັນທຸກວ່າຊັ້ນ ແຕ່ວ່າເຮັດຈັ່ງໃດຊັ້ນ? ບາງເທື່ອກໍຄິດຢູ່ ໂອ້ຍ ລູກຜົວໝູ່ພາດ ບໍ່ໄດ້ພາລູກພາເມຍໄປເບິ່ງແດ່ ລູກເມຍໝູ່ບໍ່ຢູ່ເຮືອນ ລູກເມຍໂຕໄປມາແບບນີ້ແລ້ວກໍບາງຄິດວ່າ ບາງເທື່ອນະ ບາງເທື່ອກໍ ໂອ້ຍ ກໍຢ່າດອກ ມັນເຮັດແນວໃດ ທຸກຄົນໜ້າກຳພ້າຮ່ວມກັນ ແບບນີ້ ແມ່ນໆ ໆ ມັນເລືອກເກີດບໍ່ໄດ້ ມັນ ຕົວນີ້ມັນເລືອກບໍ່ໄດ້. ແມ່ນ ຈຳເປັນໄດ້ສູ້ນະ ແມ່ນ ສູ້ມາເຮືອໄລ່ໄຂ່ຍ້ອຍ ບາດນີ້ເງິນບໍ່ໄດ້ໃຊ້ບາດນີ້ ຍັງກຳລັງໃຈເນາະ. ຢ່າມັນວ່າ ຊຳພຸດເອີຍ ຫາໄດ້ໃໝ່ວ່າ ຢູ່ດອກພີ່ນ້ອງ ຂໍພຽງເຂົ້າໃຈກັນ ຄືເວົ້າໃນຫັ້ນແຫຼະ ກິນແຈ່ວກິນເກືອໄປກໍມີຄວາມສຸກ ຄືເວົ້າແຫຼະ. ແມ່ນ. ບໍ່ຜິດບໍ່ຖຽງກັນ ບໍ່ຮ້າຍບໍ່ວ່າ ກໍມີຢູ່ເດ້ເນາະ ບາງເທື່ອບາງທີກໍເມື່ອຍເນາະພີ່ນ້ອງເນາະ ຫາກຢ່າມັນເປັນເລື່ອງປົກກະຕິພີ່ນ້ອງເອີຍ. ແມ່ນ ເມື່ອຍກໍ ເຊົາເຮັດແລ້ວກໍຄືເຊົາເມື່ອຍ. ແມ່ນ. ເມື່ອຍພວມເຮັດ ກໍເລີຍວ່າ ໂອ້ ກໍຄິດຢູ່ ເປັນ ແມ່ນ ເປັນຊ່າງພຸດກໍ ຊ່າງພຸດກໍຄິດຢູ່ ແຕ່ວ່າເຮັດຈັ່ງໃດຊະ ແມ່ນ ມັນໂຊກຊະຕາເຮົາເປັນແນວນີ້ເດ້. ແມ່ນ. ໂຊກຊະຕາເຮົາມັນຕ້ອງສູ້ນຳກັນເນາະ. ເປັນໄປໄດ້ກໍສູ້. ແມ່ນ ໂຊກຊະຕາເຮົາມັນຕ້ອງສູ້ນຳກັນ ຜ່ານທຸກຜ່ານສຸກມານຳກັນ ພີ່ນ້ອງເອີຍ ມັນຕ້ອງທົດສອບເບິດນະ. ເນາະ. ກໍເລີຍວ່າ ເອົ້າ ທົດສອບໂພດເນາະ. ທົດສອບຫຼາຍເລີຍຕິ ຍັງບໍ່ວິດບໍ່? ໂອ້ຍ ທົດສອບກັນໂພດດອກເນາະ ກໍພໍທົດສອບໜ້ອຍແດ່ ມີຫຼາຍເລີຍເນາະ. ນີ້ນະ ຫາໄດ້ມາກໍບໍ່ໄດ້ໃຊ້ນະ ທົດສອບເກີນໄປບໍ່ນີ້? ຍັງອີກໄກຢູ່ພີ່ນ້ອງເອີຍ ຈາກທີ່ເບິ່ງນີ້ເນາະ ເຮົາຈາກທີ່ເບິ່ງຊ່າງພຸດກັບອັນນ່າຜູ້ຊ່ວຍນີ້ ຍັງຕ້ອງບືນອີກ ຕ້ອງບືນອີກໄກເນາະ. ພຸ້ນ ໄປ ມື້ຖ່າຍເຮືອນເດີ. ທາງນ້ອງ ຄາວຽກບໍ່? ອ້າວ ໂອເຄ ໂອເຄ ຕາມສະບາຍ ຕາມສະບາຍ. ນີ້ໄປນຳກັນບໍ່? ຢູ່ໄປນຳກັນ. ເພິ່ນຊວນຢູ່ວ່ານີ້. ຢູ່ເຮືອນຢູ່ໃກ້ກັນ ບ່າວຈິດ ແລ້ວຫາເພິ່ນເຮັດຊ່ອຍ ແມ່ນບໍ່? ແລ້ວກໍເລີຍຫາທ້າວດາກັບທ້າວຫຼ້າວ່າ ທ້າວທວດກໍເມືອເຮືອນເມຍ ໃນຄວາມຄິດຫັ້ນບໍ່? ແມ່ນ ແລ້ວກໍເລີຍເວົ້າກັນວ່ານີ້ວ່າ ຄັນເຈົ້າບໍ່ຄາກໍໄປເຮັດຊ່ອຍເພິ່ນແດ່ລູກເອີຍ ເພາະວ່າງານປູກະເບື້ອງກໍມັນຢູ່ໃນຮົ່ມ. ຮົ່ມແດ່ ບໍ່ແມ່ນດອກ ເຮັດຕາກແດດ. ບອກກັບນ້ອງດາວຫັ້ນບໍ່? ແມ່ນ. ຄັນຕາກແດດກໍຊິບໍ່ຢາກໃຫ້ໄປປານໃດດອກ ຢ້ານບໍ່ສະບາຍຈັ່ງນີ້ແຫຼະ. ແມ່ນໆ ເຮີ້ຍ ເນາະ ເວົ້າມາລະ ສູ້ໆເນາະ. ກໍຍັງເມື່ອຍນຳເນາະ. ແມ່ນໆ ເມື່ອຍນຳຄືກັນ. ຊ່າງ ຊ່າງພຸດກັບຜູ້ຊ່ວຍກໍວ່າໜັກເລີຍພີ່ນ້ອງເອີຍ ບໍ່ຈິດກໍວ່າບໍ່ຈິດເນາະ FC ກໍວ່າ FC ແຫຼະໄປ. ເອົ້າ ບືນຊະພີ່ນ້ອງເອີຍ ເປັນກຳລັງໃຈໃຫ້ເນາະ ທຸກໆທ່ານ. FC ກໍບໍ່ໄດ້ງ່າຍເນາະ ແມ່ນ ກໍເພື່ອທີ່ໄດ້ເງິນໄດ້ຄຳມາ ແມ່ນ ບໍ່ມີໃຜດອກ ໄດ້ມາຊື່ເນາະ ແມ່ນ ບໍ່ຈິດເຂົາວ່ານະ. ທຸກໆທ່ານເພິ່ນກໍ ໂອ້ຍ ລ້ວນແຕ່ລຳບາກຄືກັນ. ແມ່ນ. ພຽງແຕ່ວ່າ ລຳບາກຕ່າງກັນເນາະ. ແມ່ນໆໆ. ບາງທີເພິ່ນລຳບາກກວ່າກໍມີ. ຈັກແຫຼະ ເຮົາກໍວ່າເຮົາເຕີບໜຶ່ງເດ້ເນາະ ແມ່ນບໍ່? ເຮົາ ເພິ່ນກໍວ່າເພິ່ນ. ແມ່ນໆໆ ມີແຕ່ວ່າ ນັ້ນແຫຼະ ຈັ່ງວ່າ ຈັ່ງໃດກໍຕາມແຕ່ ຂໍພຽງບໍ່ໃຫ້ ແມ່ນໆ ສູ້ໄປພີ່ນ້ອງເອີຍ ສູ້ໄປ. ເຈົ້າຊິເອົາປູຫຍັງພໍ່ ມັນຍັງບໍ່ໝົດນີ້ນະ. ຍັງບໍ່ເບິດໄດ້ເນາະ. ເອີ ບໍ່ໝົດຫັ້ນແຫຼະ ແຕ່ວ່າ ເຮົາຈະເອົາຄັນນັ້ນເນາະ. ເອົາຕົວນີ້ໄປ ແລ້ວກໍຕົວນັ້ນກໍຊວນກັນແລ້ວ ເນາະ. ມັນຢູ່ໃກ້ທາງເພິ່ນເນາະ. ໃກ້ຢູ່ທາງ ຊວນໄປຕິ. ເພິ່ນຢຽບເພິ່ນຫຍັງມັນກໍເສຍຫາຍແລ້ວ ມີແຕ່ຊວນກັນມາເທິງນີ້ແຫຼະ. ກອງຂີ້ດິນເບິດກອງໜຶ່ງເນາະ. ພຸ້ນ ຮັບວຽກບໍ່? ໂອ້ ໄປຮັບວຽກ. ຮັບງານເຂົາເຈົ້າລະ. ບ້ານເຮົາເອງບໍ່? ໂດຍ ຕໍ່ໜ້າເຮືອນນ້ອງຫຼ້າ. ສະບາຍດີກ່ອນນະ. ສະບາຍດີ. ໂອ້ ຮັບວຽກ. ຮັບງານນອກ. ງານນອກ. ພໍໄດ້ເງິນລົງນານີ້ແຫຼະ. ເຕີມນ້ຳມັນ ຊື້ນ້ຳມັນເນາະ ມາໄຖໄຮ່ໄຖນາ. ແມ່ນຢູ່ ແມ່ນຢູ່. ເຮັດກັບນ້ອງດາວເພິ່ນ. ນ້ອງດາວບໍ່? ໂດຍ. ດີແລ້ວ ດີແລ້ວ ຮັບງານ. ຂ້ອຍໂທຖາມແລ້ວ ເພິ່ນເວົ້າຂ້ອຍມາ ອໍ ດີແລ້ວ ດີແລ້ວ ມີແຕ່ຊອກຫາແນວເສີມເນາະນ້ອງ. ບໍ່ໄດ້ ດຽວຊິໄປເຮືອນນ້ອງສີທອງກ່ອນເດີຊະເດີ. ມີແຕ່ມື້ນີ້ ໂອ້ ແມ່ນ ຢ້ານ ມີແຕ່ຄຸຍກັບທາງພໍ່ໄດ້ເດີ. ໄດ້ ໄດ້ນ້ອງ. ແມ່ນ້ອງຫຼ້າບໍ່ວ່າງ. ໂອເຄ ໂອເຄ. ກັບບ່າວວິນ. ໂອເຄ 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 ໂອເຄ. ເອົາ ແມ່ນແທ້ໆໄດ໋ເນາະ. ເນາະ. ພໍແຮງແລ້ວເນາະ. ຫຼາຍໆຖ້ວຍໄປ ຫຼາຍໄປ. ເອົາ ຜູ້ໃດເດີເນາະ ພັກຜ່ອນກ່ອນ ມັນແດດກໍພັກຜ່ອນ. ດຽວຊິໄປຫາບ້ານນ້ອງຊາຍຫຼ້າກ່ອນ ນ້ອງສີທອງກ່ອນເດີ. ໂດຍ. ໂອເຄ ສູ້ໆ ສູ້ໆ ຫັ້ນແຫຼະ. ໂດຍ. ຂອບມຸກຂອບໃຈຫຼາຍໆ ສູ້ໆ ສູ້ໆ ໃຫ້ກຳລັງໃຈເຊິ່ງກັນແລະກັນ ພີ່ນ້ອງເອີຍ. ໃຫ້ກຳລັງໃຈ ຂອບໃຈ. ແມ່ນໆ ເອົາ ພາວະນາ. ຢືນໃຫ້ກຳລັງໃຈ. ໂດຍ ໂອ້ຍເນາະ ແຂ່ງແດດນຳກັນນີ້ນະເນາະ. ໄປຊັ້ນພີ່ນ້ອງເອີຍ ຄືຊິປະມານນີ້ແຫຼະ ໃນເລື່ອງຂອງທາງຜູ້ຊ່ວຍເນາະ ເຮົາເອງກໍໄດ້ຖາມໄຖ່ໃຫ້ກຳລັງໃຈເຊິ່ງກັນແລະກັນ ພີ່ນ້ອງເອີຍເນາະ. ເພິ່ນກໍວ່າເພິ່ນເນາະ ບໍ່ຈິດກໍວ່າບໍ່ຈິດ FC ກໍວ່າ FC ຜູ້ຫຼັກຜູ້ໃຫຍ່ເພິ່ນກໍຖືວ່າເຕີບໜຶ່ງແຫຼະ ເພື່ອເພິ່ນຊິຊົດຊ່ວຍມາຮອດຂັ້ນຕອນນີ້ກໍ ເພິ່ນກໍຜ່ານທຸກຜ່ານຍາກມາຫຼາຍຄັ້ງຫຼາຍຄາວ. ມີແຕ່ບໍ່ຈິດເອງກໍດຽວຊິໄດ້ຈົບຄລິບກ່ອນ ດຽວຊິໄປຕໍ່ຢູ່ທີ່ບ້ານນ້ອງອານາຖວຍທອງເພິ່ນ ບັດນີ້ກໍໄດ້ມີຂອງມາເຊີໄພຣສ໌ເພິ່ນເນາະ. ກັບມາແຕ່ບ້ານແມ່ເຖົ້າ ຄືຊິ ໂອ້ ດີໃຈວ່າຊັ້ນນະ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເດີ.